ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ມື້ນີ້ພໍ່ໃຫຍ່ແກ້ດຊິມາອ່ານປະມວນກົດໝາຍອາຍາປີ 2017 ມາດຕາ 323 ການມີໄວ້ຄອບຄອງເຄື່ອງຈັກ, ເຄື່ອງມື, ອຸປະກອນທີ່ໃຊ້ຜະລິດຢາເສບຕິດ. ບຸກຄົນໃດຫາກມີໄວ້ໃນຄອບຄອງເຄື່ອງຈັກ, ເຄື່ອງມື, ອຸປະກອນທີ່ໃຊ້ເພື່ອຜະລິດຢາເສບຕິດປະເພດຕ່າງໆ ຈະຖືກລົງໂທດຕັດອິດສະຫຼະພາບແຕ່ 6 ເດືອນຫາ 2 ປີ ແລະ ຈະຖືກປັບໃໝແຕ່ 2 ລ້ານກີບຫາ 5 ລ້ານກີບ. ໃນກໍລະນີການກະທຳຜິດເປັນອາຈິນ ຫຼື ເປັນຈຳນວນຫຼວງຫຼາຍ ຈະຖືກລົງໂທດຕັດອິດສະຫຼະພາບແຕ່ 2 ປີຫາ 5 ປີ ແລະ ຈະຖືກປັບໃໝແຕ່ 5 ລ້ານກີບຫາ 10 ລ້ານກີບ. ຖ້າຖືກໃຈໃຫ້ກົດໄລ, ກົດແຊ, ກົດຕິດຕາມພໍ່ໃຫຍ່ແກ້ດແດ່ເດີ. ຖ້າຢາກໃຫ້ພໍ່ໃຫຍ່ແກ້ດອ່ານກົດໝາຍຫຍັງ, ມາດຕາໃດ, ໃຫ້ຄອມເມັນມາເດີ. ຂໍຂອບໃຈ.